ກອງປະຊຸມຄົບຄະນະບໍລິຫານງານພັກເມືອງປາກກະດິງ ແຂວງບໍລິຄຳໄຊ ຄັ້ງທີ 4 ສະໄໝທີ 8 ໄດ້ໄຂຂຶ້ນໃນວັນທີ 16 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ພາຍໃຕ້ການເປັນປະທານຂອງສະຫາຍ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ມີຄະນະປະຈຳກຳມະການພັກເມືອງ ພ້ອມດ້ວຍຫົວໜ້າຫ້ອງການອ້ອມຂ້າງເມືອງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານນາງ ພຽງໃຈ ມໍລາຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ແລະ ທ່ານ ດາວ ດວງພະຈັນ ຄະນະປະຈຳພັກເມືອງ, ຮັກສາການຮອງເຈົ້າເມືອງ ໄດ້ຜັດປ່ຽນກັນຂຶ້ນຜ່ານຮ່າງບົດສະຫຼຸບຕີລາຄາມະຕິກອງປະຊຸມໃຫຍ່ສະໄໝທີ 8 ຂອງອົງຄະນະພັກເມືອງ ໄລຍະ 9 ເດືອນຜ່ານມາ ແລະ ທິດທາງແຜນການ 3 ເດືອນທ້າຍປີ 2025 ແລະ ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານ ໄລຍະ 9 ເດືອນຜ່ານມາ ແລະ ທິດທາງແຜນການໃນຕໍ່ໜ້າຕາມລຳດັບ. ໄລຍະ 9 ເດືອນຜ່ານມາ, ເຖິງວ່າສະພາບສາກົນພາກພື້ນ ແລະ ພາຍໃນຈະມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການ ແບບບໍ່ເຄີຍມີໃນຮອບຫຼາຍປີຜ່ານມາກໍຕາມ, ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງຄະນະພັກ, ອົງການປົກຄອງແຕ່ລະຂັ້ນ ໄດ້ສຸມໃສ່ທຸກເງື່ອນໄຂ ແລະ ທ່າແຮງດ້ວຍຄວາມພະຍາຍາມຢ່າງຕັ້ງໜ້າ, ເຮັດໃຫ້ພວກເຮົາສາມາດປະຄັບປະຄອງເສດຖະກິດຂອງເມືອງ ບໍ່ໃຫ້ຕົກເຂົ້າສູ່ວິກິດທີ່ໜັກໜ່ວງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍໄດ້ໂດຍພື້ນຖານ ແລະ ແຜນພັດທະນາວຽກງານຫຼາຍດ້ານໄດ້ມີໝາກຜົນສຳເລັດຈຳນວນໜຶ່ງ, ເປັນຕົ້ນແມ່ນ ສາມາດປະກາດຮັບຮອງບ້ານປ້ອງກັນຊາດເຂັ້ມແຂງໄດ້ 47 ບ້ານ ເທົ່າກັບ 100 ສ່ວນຮ້ອຍ, ມີຄອບຄົວປ້ອງກັນຊາດເຂັ້ມແຂງ 10,200 ກວ່າຄອບຄົວ ເທົ່າກັບ 97 ກວ່າສ່ວນຮ້ອຍ, ໄດ້ມອບໃບຢັ້ງຢືນຄອບຄົວວັດທະນະທຳໃໝ່ໃຫ້ບ້ານນ້ຳເດື່ອຈຳນວນ 181 ຄອບຄົວ, ໄດ້ສຳພາດຜູ້ຕ້ອງການຫາວຽກເຮັດງານທຳໄປເຮັດວຽກຢູ່ປະເທດເກົາຫຼີໃຕ້ 323 ຄົນ, ຍິງ 128 ຄົນ, ສຳພາດຜ່ານ 176 ຄົນ, ລະດົມການບໍລິຈາກເລືອດໃຫ້ຫ້ອງການກາແດງແຂວງໄດ້ 40 ຖົງ ແລະ ໄດ້ຊ່ວຍເຫຼືອຕິດຕັ້ງໄຟຟ້າໃຫ້ຄອບຄົວອະນາຖາ ບ້ານນາພົງ ໜຶ່ງຄອບຄົວ. ຄຽງຄູ່ກັບດ້ານດີນັ້ນ ກໍຍັງປາສະຈາກບໍ່ໄດ້ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຕ້ອງໄດ້ສືບຕໍ່ປັບປຸງ ແລະ ແກ້ໄຂຕໍ່ໄປ. ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມ ຈຶ່ງໄດ້ປະກອບຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາ ໃສ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ພ້ອມທັງໄດ້ລາຍງານຕາມຄຳຖາມໂຈຈີມວຽກງານບາງດ້ານ. ນອກນີ້, ກອງປະຊຸມຍັງໄດ້ມີພິທີປະກາດແຕ່ງຕັ້ງພັນໂທ ລ່ອງແກ້ວ ແກ້ວພຸດສີ ເປັນປະທານຄະນະບໍລິຫານງານສະຫະພັນນັກຮົບເກົ່າເມືອງປາກກະດິງ ແລະ ໄດ້ມີການທາບທາມຮອງປະທານກວດກາພັກລັດເມືອງປາກກະດິງຕື່ມອີກ.